ຂ້ອຍກະຫຼິ້ນບໍ່ເກັ່ງດອກ ແຕ່ຂ້ອຍຢາກລອງໜຶ່ງໜຶ່ງເບິ່ງ ອັງຟ້າກັບຮາມາດໄດ້ບໍ່? ເຫັນຕົບເຂົາເຈົ້າຕຶງໆຫັ້ນນາ. ມາ ມື້ນີ້ກະຊິມາຈັດໃຫ້ບ່າວຫຼໍ່ໜ້າຂາວເນາະ ຂໍມາວ່າແບບຕຶງໆ ຂໍມາກະຈັດໃຫ້ ເຊິ່ງວ່າເພິ່ນເອົາໂຕເຟຢ່າມາເນາະ ກະມ່ວນໆນຳກັນໄດ້ເນາະ ສຳລັບໃຜທີ່ວ່າຢາກຫຼິ້ນນຳກະສົນໃຈສົ່ງຄລິບມາເນາະ ຢ້ຳວ່າຫຼິ້ນມ່ວນນະ ແພ້ຫຼືຊະນະບໍ່ວ່າກັນເນາະ ລົງຄລິບໄດ້ເບິດເນາະ ຫຼິ້ນມ່ວນນະ ວ່າເລື່ອງເຟຢ່ານີ້ກະບໍ່ໄດ້ຄ່ອຍຢ້ານປານໃດເນາະ ແຕ່ວ່າລາວວ່າລາວຊິຫຼິ້ນອັນນັ້ນ ອັນຟ້າເນາະ ແຕ່ວ່າອັນຟ້າລາວວ່າລາວບໍ່ມີ ແບບວ່າລາວມັນເບິດອາຍຸແລ້ວຫັ້ນນະ ແບບວ່າລາວຢືມຊົ່ວຄາວຫັ້ນນະ ແຕ່ວ່າລາວຈັບເຟຢ່າມາຈັງຫວະນີ້ທຸກຄົນເອີຍ ວ່າເລື່ອງເຟຢ່ານີ້ບໍ່ໄດ້ຢ້ານຈັກດີ້ເນາະ ຕຶງສ່ຳໃດກໍບໍ່ລອດນະ ເພາະວ່າທາມັດມັນຢາກຕຶງກວ່າເຟຢ່າ ມັນເໜືອຫັ້ນນະ ແຕ່ວ່າມັນກໍຂຶ້ນຢູ່ກັບຄົນຫຼິ້ນຄືກັນເນາະ ຈັງຫວະນີ້ທຸກຄົນເອີຍ ມັນຢາກຄ້າງໆນີ້ ລຽບຮ້ອຍ ເຮັດຢູ່ໃນປ້ອມເລີຍ ຫຳແຕກໄປຄາປ້ອມເນາະ ແຕກໄປລະສອງໜ່ວຍ ຈັງຫວະນີ້ ລາວກໍແລ່ນເຂົ້າປ້ອມທຸກຄົນ ໂດດເຂົ້າໄປໃນປ້ອມ ລາວດຶງອອກມາ ລາວເບິດທ່າສອງແລ້ວ ຈັງຫວະນີ້ທ່າສອງລາວເບິດແລ້ວ ເຂົ້າໄປເຮັດໃນປ້ອມທຸກຄົນເອີຍ ຈັບໄປລຽບຮ້ອຍ ນອນຕາຍໜ້າຄຸບຂີ້ດິນໄປ ເລືອດບໍ່ບົກຈະດີ ສະກໍນຳມາ 4-0 ທຸກຄົນເອີຍ ຈັບມາເຮັດໃນປ້ອມທຸກຄົນ ເປີດປີກແລ່ນທຸກຄົນເອີຍ ຈັບຄົນນີ້ໝູມາສະຖົງສົງທຸກຄົນ ລາວແລ່ນເຂົ້າປ່າຂີ້ ໂດດເຂົ້າໄປທ່າສອງນະທຸກຄົນ ນຳໄປຫາໃນປ້ອມໃຫຍ່ທຸກຄົນ ຈັບຄົນນີ້ໝູຊິດໄປ ຕິດຫຳ ຫຳແຕກໄປສອງໜ່ວຍ ລຽບຮ້ອຍ ສະກໍ 5-0 ໄປທາງສອງຂອງເຮົາເປັນຜູ້ຊະນະໄປໄດ້ເນາະ ສຳລັບໃຜທີ່ວ່າຢາກຫຼິ້ນນຳ ສົນໃຈກໍທັກມາໄດ້ເນາະ.